ພຽງແຄ່ເຫັນລົດມາຈອດນີ້ກໍດີໃຈແລ້ວພີ່ນ້ອງເອີຍ. ເຂດບ້ານທ່າງ່ອນເຮົາຊິໄດ້ທາງຢາງແລ້ວ. ພໍດີກຳລັງສີດນ້ຳ ກຳລັງພົ່ມນ້ຳເພື່ອໃຫ້ດິນມັນຊຸ່ມ ອັນດັບແລກເນາະ. ບ້ານທ່າງ່ອນເຮົາກໍມີແຜນການແລ້ວພີ່ນ້ອງ. ປູ້ນ ຍາວຢຽດເລີຍ. ເພິ່ນກຽມທີ່ຈະເຮັດທາງ. ເອົ້າ ເສັດບາດນີ້ຜູ້ສາວ ເກືອບເນາະ. ເພິ່ນກໍຮູ້ຢູ່ວ່າໄດ. ຊົມເຊີຍພີ່ນ້ອງເອີຍ. ທາງພາກລັດເພິ່ນກະກຽມທີ່ຈະປູຢາງໃນຂອບເຂດບ້ານທ່າງ່ອນພີ່ນ້ອງ ລຽບແຄມງື່ມວ່າຊັ້ນຕໍ່ໄປ. ພຸ້ນແຫຼະ ລົງໄປຈົນຮອດສົ້ນຂົວ ຈົນຮອດອັນຫົວສະພານຂົວຂ້າມນ້ຳງື່ມພຸ້ນແຫຼະ. ສຳລັບເສັ້ນທາງນີ້ເນາະ ລົງໄປທາງວັດສີບຸນເຮືອງ ຫຼືວ່າວັດກາງບ້ານທ່າງ່ອນເຮົາ ລຽບແຄມງື່ມ ຢູ່ໃນຊ່ວງລະຫວ່າງການເລີ່ມຕົ້ນເດ້. ລົດບົດ ລົດເກດ ເພິ່ນກໍຕຽມມາເພື່ອຈະລົງມືແລ້ວພີ່ນ້ອງເອີຍ. ຢູ່ໃນຊ່ວງລະຫວ່າງກຳລັງຕຽມພົ່ມນ້ຳໃຫ້ດິນມັນຊຸ່ມ. ເອົາ ຕິດຕາມໄປເລື້ອຍໆ ພີ່ນ້ອງເອີຍ ວ່າເພິ່ນຈະເຮັດລັກສະນະໃດແດ່ ສຳລັບເບື້ອງຕົ້ນເນາະ. ລົດດຳເພິ່ນກະທະຍອຍເອົາດິນເຂົ້າມາເທມາຢາຍແລ້ວເດ້ບາດນີ້. ຫຼັງຈາກນັ້ນກະລົດເກດເລີ່ມປະຕິບັດງານຕໍ່ເລີຍ. ໂອ້ ສຸດຍອດແລ້ວພີ່ນ້ອງເອີຍ. ອ້າວ ລົດເກດມາແລ້ວ. ເພິ່ນກໍຈະ ລົດດິນກໍແກ່ມາເລື້ອຍ ລົດເກດກໍຈະເກດໄປນຳເລື້ອຍ. ອັນດັບແລກຄິດວ່າເພິ່ນໜ້າຈະປັບໜ້າທາງກ່ອນ. ຫຼັງຈາກນັ້ນເພິ່ນກໍຈະຕຸ້ມເປັນແລວທາງເລີຍເນາະ. ນັ້ນ ນີ້ ຫຼັງຈາກທີ່ຜ່ານມາທາງເສັ້ນນີ້ພີ່ນ້ອງເອີຍ ນ້ຳມັນໄຫຼລົງມາແຕ່ໂນ້ນພຸ້ນ ມາແຕ່ທາງໂຮງໝໍເນາະ. ມາແຕ່ເລີ່ມຈາກທາງທ່ານໜ້າໂຮງໝໍ. ທຸກປີແຕ່ລະປີຈະມີນ້ຳຜ່ານໄຫຼທາງ ແລ້ວກໍເຮັດໃຫ້ທາງຫັ້ນເປັນຮ່ອງເປ່ເພມາຕະຫຼອດຜ່ານມາ. ຕົກມາປີນີ້ຢູ່ໃນຊ່ວງລະຫວ່າງເດືອນມີນາ ປີ 2026 ເພິ່ນກໍມາທຳການຕຽມທີ່ຈະເຮັດເປັນທາງລາດຢາງໃຫ້ ໃນຂອບເຂດບ້ານທ່າງ່ອນເຮົາ. ຖືວ່າເປັນຂ່າວດີສຳລັບປະຊາຊົນພາຍໃນບ້ານເຮົາ ແລະກະບ້ານເຮືອນໃກ້ເຮືອນຄຽງ ທີ່ວ່າມີທຸລະປະປັງມາເສັ້ນທາງເສັ້ນນີ້ເນາະ. ເສັ້ນທາງເສັ້ນນີ້ກະມີຫຼາຍພາກສ່ວນທີ່ວ່າເພິ່ນນຳໃຊ້ ບໍ່ແມ່ນແຕ່ໄທບ້ານເຮົາເນາະ ທາງຕ່າງບ້ານ ຫຼື ຕ່າງປະເທດເພິ່ນກໍມາເນາະ ເພິ່ນຈະມາໃຊ້ ມາກິນດື່ມອາຫານຕ່າງໆ ເຂດເຮືອນແພ ແຄມງື່ມຈັ່ງຊີ້ນະ ເພິ່ນກໍໃຊ້ລົດນຳທ່ຽວຕ່າງໆນີ້ ເພິ່ນກໍໃຊ້ຖະໜົນທາງເສັ້ນນີ້ ທີ່ວ່າຜ່ານລົງໄປລຽບແຄມງື່ມ. ອ້າວ ລົດດຳມາອີກຄັນໜຶ່ງ. ໂອ້ ເວົ້າປຸບກໍລົດນຳທ່ຽວມາແລ້ວເດ້. ລົດຕ່າງປະເທດ ລົດທ່ອງທ່ຽວເພິ່ນມາໃຊ້ບໍລິການຮ້ານອາຫານເຂດເຮືອນແພ ກຳລັງຕຽມຊິຜ່ານທາງເສັ້ນນີ້ແຫຼະ. ມາແລ້ວ ນັກທ່ອງທ່ຽວ ກະສ່ວນຫຼາຍຈະເປັນຄົນຈີນພີ່ນ້ອງ ຈີນ ຫຼືວ່າເກົາຫຼີ ປະມານນັ້ນແຫຼະ ຖ້າເປັນລົດລັກສະນະນີ້ນີ້ເນາະ. ຄັບ ໂອ້ ແຫຼະ ຢູ່ແຖວໃກ້ໆກັບຂົວຂ້າມນ້ຳງື່ມພຸ້ນແຫຼະ ຈະມີເຮືອນແພ ຮ້ານອາຫານຕ່າງໆ. ປັບໄປເລື້ອຍເນາະ ລົດດິນມາສ່ຳໃດກະເກດໄປ ແລ້ວກະອັດໄປ ເກດໄປ ອັດໄປ. ເພື່ອບໍ່ໃຫ້ມັນ ອັນນ່າ ແອອັດ ເພິ່ນກະຕ້ອງໄດ້ອັດໄປນຳ ເພາະວ່າມີລົດ ປະຊາຊົນພາຍໃນບ້ານເພິ່ນກໍທ່ຽວໄປຈັ່ງຊີ້ນະ. ນັ້ນຂະໜາດວ່າເປັນກອງດິນ ເປັນກອງຢູ່ຫັ້ນ ແລ້ວລົດອາດຈະທ່ຽວບໍ່ໄດ້ ເພາະວ່າມັນກໍມີທັງລົດປະຊາຊົນແດ່ ລົດການທ່ອງທ່ຽວແດ່ ສຳລັບເສັ້ນທາງເສັ້ນນີ້ນີ້ກໍໄດ້. ຫຼັງຈາກທີ່ລໍຄອຍມາຫຼາຍປີ ພີ່ນ້ອງເອີຍ ສຳລັບເສັ້ນທາງເສັ້ນນີ້ ທາງບ້ານທອງວັນເຮົາກໍໄດ້ສະເໜີຂໍມາໄດ້ຫຼາຍປີແລ້ວແຫຼະ. ພໍມາເຖິງປີ 2026 ນີ້ກໍຖືວ່າໄດ້ດັ່ງທີ່ໃຈຫວັງ ຈະໄດ້ອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນພາຍໃນບ້ານເຮົາເປັນຢ່າງຍິ່ງເລີຍແຫຼະ ສຳລັບເສັ້ນທາງລາດຢາງ ໃນຊ່ວງລະຫວ່າງເດືອນມີນາປີ 2026. ຂ່າວດີພີ່ນ້ອງເອີຍ ສຳລັບໃນຂອບເຂດບ້ານທອງອ່ອນເຮົາ ຖືວ່າເປັນຂ່າວດີທີ່ຈະໄດ້ທ່ຽວທາງສະບາຍ. ເວລາໄປວັດໄປວາກະບໍ່ໄດ້ເປື້ອນ ຜ່ານມານີ້ມີແຕ່ຂຸມ ໃນເວລາລະດູໜ້າຝົນຫັ້ນເນາະ. ຄວາມຍາວນີ້ກໍອາດຈະບໍ່ຫຼາຍປານໃດດອກພີ່ນ້ອງ ປະມານຫຼັກໜຶ່ງເຫັນຈະໄດ້ ລະຫວ່າງຈາກທາງດ້ານໜ້າໂຮງໝໍເນາະ ໂຮງໝໍເມືອງ ຢູ່ເຂດບ້ານທອງອ່ອນນີ້ແຫຼະ ທາງໜ້າໂຮງໝໍເມືອງໄປຈົນຮອດສວນຄົວ ສວນຄົວຂ້າມນ້ຳງື່ມ ເຂດບ້ານທ່າສະຫວ່າງ. ຈະໄປແລ້ວກໍບ້ານທ່າສະຫວ່າງ ເຂດທອງອ່ອນເນາະ. ຄັນຈະເວົ້າແຕ່ບ້ານທ່າສະຫວ່າງ ບາງຄົນອາດຈະບໍ່ຮູ້ເນາະ ອາດຈະບໍ່ເຂົ້າໃຈ. ແຕ່ວ່າຄັນວ່າເຂດທອງອ່ອນນີ້ເພິ່ນຈະເຂົ້າໃຈດີ. ຢູ່ໃນຊ່ວງລະຫວ່າງອັດດິນພີ່ນ້ອງເອີຍ ສະຖານະການ ຫຼືວ່າເຫດການ ການອັດໃນຕໍ່ໜ້າ ເພິ່ນຈະໃຊ້ເວລາດົນໜ້ອຍສ່ຳໃດ ດຽວຂ້າພະເຈົ້າຈະຕິດຕາມ ແລະ ລົງໃຫ້ຮູ້ອີກເທື່ອໜຶ່ງ ສຳລັບການເຮັດວຽກຂອງເພິ່ນ. ເພາະວ່າໃນເວລານີ້ກໍເປັນພຽງຊ່ວງກຳລັງເລີ່ມຕົ້ນ ໃນຊ່ວງລະຫວ່າງກຳລັງເລີ່ມລົງມື ມືທຳອິດວ່າຊັ້ນທົ່ວໄປ. ຊ່ວງນີ້ຈະເຫັນແຕ່ມີແຕ່ຄັນດຽວເນາະ ລົດກຽດຄັນໜຶ່ງ ແລ້ວກະລົດບົດຄັນໜຶ່ງ ຢ່າງລະຄັນນຳກັນ ຊ່ວງທຳອິດ ແລ້ວກະຈະມີລົດໄອ້ສະແຕັກນ້ຳແດ່. ສ່ວນລົດສະແຕັກນ້ຳເພິ່ນກະຮູ້ສຶກວ່າເພິ່ນຈະສີດນ້ຳໄປຖ້ຽວໜຶ່ງແລ້ວເນາະ ຄິດວ່າໜ້າຈະຖ້ຽວໜຶ່ງຫຼືສອງຖ້ຽວໄປລະ ເພື່ອໃຫ້ດິນມັນຊຸ່ມ. ເອົາ ຄລິບວິດີໂອເຮົາກໍຈົບພຽງເທົ່ານີ້ພີ່ນ້ອງເອີຍ. ເອົາຊ່ວງທຳອິດໃຫ້ທຸກທ່ານ ເອົາສົ່ງຂ່າວໃຫ້ຮູ້ກ່ອນວ່າ ເຂດບ້ານໜອງງ່ອນເຮົານີ້ ເພິ່ນກະ ໂຄງການເພິ່ນກະເລີ່ມດຳເນີນການແລ້ວ ກ່ຽວກັບທາງລາດຢາງ ແຕ່ວ່າຈະສຳເລັດອີກໄປຮອດຂັ້ນໃດ ຂ້າພະເຈົ້າຈະຕິດຕາມ ແລະ ອັບເດດອີກໃນມື້ໜ້າຕໍ່ໄປ. ສຳລັບຄລິບນີ້ ຂອບໃຈທີ່ຕິດຕາມ ແລະ ຮັບຊົມ. ໄວ້ເຈີກັນຄລິບຕໍ່ໄປພີ່ນ້ອງ. ສະບາຍດີ.